ສະບາຍດີທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍ. ມື້ນີ້ຈະພາທ່ານຜູ້ຊົມໄປຫາບ່າວຕ້ອມສາວຈ້ອຍກ່ອນພີ່ນ້ອງ, ຈັກໜ້ອຍໜຶ່ງ ໄປເບິ່ງວ່າບ່າວຕ້ອມສາວຈ້ອຍໃນຊ່ວງໄລຍະນີ້ເພິ່ນເຮັດຫຍັງຢູ່ເນາະ, ຫຼັງຈາກທີ່ພວກເຮົາກັບມາຈາກນະຄອນພະນົມໃນມື້ກ່ອນ. ແລ້ວຕອນນີ້ກໍຊິເອົາເຄື່ອງໄປສົ່ງບ່າວຕ້ອມນຳ. ບ່າວຕຽງຄຳກໍລືມແບັດເຕີຣີເນາະ ຢູ່ລົດບ່າວຕ້ອມ ຫຼັງຈາກທີ່ກັບມາຈາກໄທເນາະ. ດຽວເຮົາຊິໄປຫາບ່າວຕ້ອມສາວຈ້ອຍກັນອີກຄັ້ງໜຶ່ງ, ເຊິ່ງບັນຍາກາດຈະເປັນຈັ່ງໃດ ກໍຝາກຕິດຕາມຮັບຊົມໄປພ້ອມໆກັບຄອບຄົວບ່າວຕຽງຄຳນາກາຍໄດ້ເລີຍເນາະ. ໄປ ດຽວເຮົາອອກ. ມື້ນີ້ກໍ ທີ່ຈິງກໍຕຽມທີ່ຈະໄປສະຫວັນນະເຂດນຳເນາະພີ່ນ້ອງ, ກໍຊິພາລູກໆໄປສະຫວັນນະເຂດແດ່ ໄປຫຼິ້ນໄປໄຫວ້ພະແດ່ເນາະ. ທີແລກບ່າວຕ້ອມສາວຈ້ອຍວ່າຈະໄປນຳ ແຕ່ໜ້າຈະໄປບໍ່ທັນເນາະ, ບ່າວຕຽງຄຳຈຶ່ງໄປເທົ່າແຕ່ຄອບຄົວກ່ອນ. ດຽວງວດໜ້າຈັ່ງພາເຂົາເຈົ້າໄປຕ່າງຫາກເນາະ, ຍັງຊິພາເພິ່ນໄປຢູ່ ໄປສະເພາະຂອງເພິ່ນເລີຍ, ມັນຈັ່ງໄປຄົນລະງານເອົາເນາະ. ມັນຈັ່ງເຕັມທີ່ກັບແຕ່ລະງານ. ຄັນບໍ່ທັນໄປນຳເຮົາແດ່ ເອົາເພິ່ນໄປແດ່ ກໍມັນກໍຫຼາຍວຽກເພີ່ມຫັ້ນນະ, ຈຶ່ງແຍກເປັນສອງເຫດການໃຫ້ພີ່ໃຫ້ນ້ອງໄດ້ເບິ່ງເອົາເນາະ. ໄປ ໄປ ຕຽມຕົວອອກເດີນທາງພີ່ນ້ອງ ໄປສະຫວັນນະເຂດ. ແຕ່ວ່າກ່ອນທີ່ຈະໄປສະຫວັນນະເຂດ ກໍດຽວໄປແວະບ່າວຕ້ອມຈັກໜ້ອຍໜຶ່ງກ່ອນເນາະ. ສະບາຍດີທາງແມ່ນ້ອງນ້ຳນຳ. ສະບາຍດີ. ເຮົາຊິໄປຫາບ່າວສຸກກ່ອນເນາະ. ແມ່ນ ໄປຫາບ່າວສຸກກ່ອນ ໄປແວ່ ແລ້ວຈັ່ງພາກັນອອກໄປເນາະ. ໄປຍັງຊິໄປແວ່ສົ່ງຕູ້ຈອດບ່າວຕ້ອມອີກ. ໄປລູກ. ຍັງ. ສະບາຍດີກ່ອນ. ສະບາຍດີ. ໄປ ວັນນີ້ເຮົາອອກເດີນທາງ. ອ້າຍໂທນີ້ເພິ່ນເຈັບແຂ້ວ. ເບາະ ຈັ່ງບໍ່ມີອາລົມເດ້. ເພິ່ນເຈັບແຂ້ວ. ເຈັບແຂ້ວຫຍັງລູກ? ແຂ້ວແມງຫວາ? ຮະ? ມັນບັກ. ເອົາ ວ່າຊິຈອດຊື້ນ້ຳ ຈອດຫາພຸ້ນ. ແມ່ນໃຜມາເຮັດຮ້ານໃຫ້ເພິ່ນ? ຫວຽດນາມ ຜົວຫວຽດນາມ. ຕອນນັ້ນວ່າເຮັດມື້ດຽວວ່າ ມື້ນີ້ກໍວ່າຊິມາເຮັດແຕ່ເຊົ້າວ່າ ມື້ດຽວມັນຊິໄປແລ້ວ ມາແລ້ວລະພັດຫາກໍໄດ້ແຕ່ປ່ອງດຽວນີ້. ຫວຽດທັນນະວະ ຜົວລາວນະວະ. ລົງຫາບ່າວສຸກຈັກໜ້ອຍໜຶ່ງກ່ອນ. ເພິ່ນຕິດປະຕູເຫຼັກເນາະ ປະຕູຕົວເກົ່າເຮົາແມ່ນບໍ່ນີ້? ໂອ້ ແລ້ວເພິ່ນກະ ຕົວນີ້ກໍໜ້າຈະໃສ່ປະຕູອີກ ປ່ອງນີ້ ຕົວນີ້. ນີ້ກໍໃສ່ປະຕູອີກບໍ? ໃສ່ປະຕູເລື່ອນຈົນເບິດ ສະແດງວ່າ ຮະ? ອັນນີ້ໃສ່ປະຕູພັບ ອັນນີ້ກໍໃສ່ປະຕູເລື່ອນຕົວທີ່ອັນມີຢູ່ແລ້ວ. ອັນນີ້ແມ່ນຫຍັງນີ້ ຂອງບໍ່ຕ້ອງຫວາ? ອັນນີ້ກັບຕູ້ຈອດ. ເອົາ ຄືໃບມັນຫັກເບິດລະ. ໃບມັນແຕກ. ເຄື່ອງບ່າວຕ້ອມເພິ່ນ ເຄື່ອງໄຟຟ້າ ເຄື່ອງຕັດເຫຼັກບ່າວຕ້ອມ. ກິນລະເຂົ້ານະ ມີມະເຂົ້າ ເອົາລະເຂົ້າ ໃບ ໄປແບບປິກກັບບ້ານໜຶ່ງເດີ. ຍັງໝໍ້ຈອດແມ່ນບໍ່? ແມ່ນຫຍັງຂອງ ໝໍ້ຈອດກັບໃບຕັດ. ຫົວເຂົ້າ ເທສ່ຳນີ້ຫວາ ໂຕນີ້ນະ? ເທສ່ຳນີ້ແຫຼະ. ຮະ? ເທຕອນແລກ ຕອນແລກທີ່ເຮົາໃສ່ ອັນ ແລ້ວກະ ເທສ່ຳນີ້ໄດ້ ແລ້ວວ່າຄືບໍ່ເທເຫຼືອອອກມາແດ່ ບັດອັດປະຕູມັນຊິໄດ້ຢູ່ຫວາ? ຈັກໜ້ອຍ ຈັກໜ້ອຍ ຈັກ ບໍ່ ທາງໃນເດ້ຊະ. ເພາະວ່າທາງນີ້ມັນເປັນບ່ອນຢາຍເຄື່ອງຈົນເບິດເດ້. ຢາຍແລ້ວ ບ່ອນເຮົາດຶງປະຕູລົງມາເດ້. ອໍ ເວົ້າພື້ນວ່າບ່ອນອັນນີ້ນະ. ກໍຕ້ອງໄດ້ເທມັນຄັກແນ່ ຢ່າງໜ້ອຍກໍໄດ້ເທຄັກແນ່ກ່ອນ. ອັນໃດມັນກໍເປັນຮ້ານເດ້ ບ່ອນນີ້ບ່ອນຢາຍເຄື່ອງ. ເອົ້າ ມັນກໍຮອດດຽວແລ້ວລະວ່າ ແຖວນີ້ເຂົາກໍເທແລ້ວເບິດແລ້ວເດ້ຊະ. ເທຕໍ່ ມັນຄື ເປື້ອນແທ້. ຕິດແລ້ວນະ. ຮະ? ເທຕໍ່ ຄືມັນເປື້ອນແທ້ຫວາ? ເອົ້າ ກໍເປື້ອນແລ້ວ ຖ້າຝົນພະໃສ່ເນາະ. ບໍ່ທັນໄດ້ ອັນນີ້ບໍ່ທັນ ໄປ ແມ່ສວຍ. ຕາຍລະ ໄດ້ໜຶ່ງກໍໄດ້. ເຮັດຫຍັງ? ປວດເຕັມ ເຄາະເບິ່ງລະ ເຄາະເບິ່ງ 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 ເຄາະເບິ່ງ. ຊິຖືໄປນຳວະ ອັນນີ້ນະ ແອບເຂົ້ານີ້. ໃຊ້ຫຼາຍ ພໍດີໝົດໄປລະຢ້ານບໍ່ໄດ້ກິນຮະ ຄັນຊິເອົາ. ບໍ່ໄດ້ກິນດອກ. ເນຍ ເຄາະເບິ່ງ. ເອົາ ຕົວບໍ່ສຸກເອົາໄວ້ ບໍ່ສຸກ ເຄາະລົງໄວ້ນີ້ ເນຍ. ເອົາໄປມັນບໍ່ໄດ້ກິນ ມັນຊິ ໂອ້ ເອົາ ໄປ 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 ໄປເຮັດອັນນັ້ນລະເຮັດ ໄປ ໄປ ຟ້າວ ຟ້າວ ມັນສວຍແລ້ວ. ເຕັມລົດຈົນນ້ຳຢາກຫາຍ. ອ່ະ ກິນເລີຍຊະ ກິນກັບ ເຂົາບໍ່ກິນເດັກນ້ອຍນີ້ນະ. ໄປພີ່ນ້ອງ ດຽວໄປເດີ ບໍ່ສຸກເດີ. ດຽວເດີນທາງໄປຫາບ່າວຕ້ອມຕື່ມອີກ ຂອງບໍ່ສຸກເພິ່ນເອົາມາ. ແມ່ນຫຍັງໂຕນີ້? ປະຕູ ປະຕູນີ້ ໄປຊື້ຢູ່ທ່າແຂກເມື່ອວານນີ້ ໄປພັດຕັດຜິດ. ຕັດຜິດອີກ. ໂອ້ ແມັດ 20 ໄດ້ເປັນ 2 ແມັດ 10 ປາຍ ລືມເບິ່ງ. ເຮົາແທກຜິດແມ່ນບໍ່? ໄປສັ່ງຜິດ ສັ່ງເຂົາຜິດ. ຜິດ ຄວາມຜິດຢູ່ທີ່ເຮົາ. 500 ປາຍບາດ ເອົາມາເລີຍ. ແລ້ວໂຕນີ້ຂອງໂຕໃດນີ້? ໂຕນີ້ຕັດຜິດ ໂຕນັ້ນເອົາລົງນັ້ນແຫຼະ. ຍາວ ໃສ່ປ່ອງນ້ອຍໆ ຮະ ໂຕປ່ອງນ້ອຍຮະ. ໄປຮອດທ່າແຂກ ສັ່ງໃໝ່ລະ. ອັນນີ້ກໍເອົາໄວ້ ຍັງມີບ່ອນໃຊ້ປະໂຫຍດຢູ່ດອກ. ອັນນີ້ຢູ່ແຈນັ້ນກໍໃຊ້ໄດ້ຮະ ເຮັດທາງອອກເດ້. ໄປ ຈັ່ງໃດກໍດຽວເຮົາອອກໄປເລີຍພີ່ນ້ອງ. ໄປຍັງໄປແວະບ່າວຕ້ອມ ຍັງໃຊ້ເວລາຢູ່ບ່າວຕ້ອມກ່ອນ ກ່ອນທີ່ຈະໄປສະຫວັນນະເຂດນະ. ອອກເດີນທາງເລີຍ. ສາວພອຍ ໃສ? ອັນນີ້ ເອົ້າ ລາວມີສະບໍ່ໜໍ່ຂາວ. ໜໍ່ຂາວລູກໃສ? ນ້ຳເອົາແວ່ນລົງ ເອີ້ນໃສ່ເອື້ອຍພອຍວ່າຊີ້ດູ. ເອື້ອຍພອຍຢູ່ໃສ? ເດ້ ລະປຽກຜົມ. ໄປໃສນະ? ໄປທ່າແຂກ ໄປທ່າແຂກ. ລົງ ສະບາຍດີເລີຍ. ໄປສະຫວັນນະເຂດ. ໂອ້ ໂອ້ຍ ມານັ່ງຂາຍກໍ ຢ້ານວ່າຊິໄປອັນ ເມືອບ້ານ ຊິເອົາໜໍ່ໄມ້ໃຫ້ເມືອໃຫ້ແກງ. ຊິມາ ຊິໄປພຸ້ນລະນີ້ ຊິເອົາໜໍ່ໄມ້ໄປຕົ້ມຢູ່ພຸ້ນລະນີ້. ເອົາລະແມ່ ເອົາລະແມ່. ເອົາໄດ້ ເອົາໃຫ້ຖົງໜຶ່ງ. ຫຼາຍອີ່ຫຼີເນາະ. ຮະ? ເຂົາບໍ່ຮູ້ແກງ ກ່ອນບໍ່ຮູ້ແກງຢູ່ຫວາ? ຖາມເບິ່ງດູ. ເຈົ້າເຂົ້າແລ້ວສະໄໝມື້ແລງກໍຢ້ານນະ. ແມ່ນ ຄິດຮອດເຂົາເຈົ້າໄດ໋ ຄັນກາຍແລ້ວໄດ້ແວ່ໂລດ ມີສະເໜ່ແຮງ. ນັກລົບສາວານດີບໍ່? ແມ່ນ. ຊິໄດ້ອັນໜໍ່ ໜໍ່ນີ້ຖົງເທົ່າໃດໜໍ່ນີ້? ໜໍ່ໃຜ? ໜໍ່ເຮົານີ້ນະ ເຮົາວ່າໃຫ້ເຈົ້າຖົງໜຶ່ງ. ຊື້ຕື່ມ. ແຊບບໍ່ລູກ? ຖົງເທົ່າໃດ? ອັນ 10 ພັນ. ເອົາໄວ້ຂາຍນະ. ເອົາເລີຍ ບໍ່ໄດ້ກິນເອົາເອງ. ຢ້ານບໍ່ໄດ້ແກງນີ້ລະບໍ່ ມັນແບບຍັງໄປທາງໜ້ານີ້ນະ. ເຮັດຈັງນີ້? ເຮັດນ້ຳໝາກ ເຮັດນ້ຳໝາກ. ເບິ່ງເທື່ອອີ່ຄອນບໍ່ເຄີຍກິນ ໃຫ້ມັນກິນ. ຢ້ານມັນເນົ່າຫັ້ນນະ. ດ້ານຫຼັງບໍ່ເນົ່າດອກ. ອັນນີ້ຖົງເທົ່າໃດ? 10 ພັນ. ໜໍ່ຂາວເລີຍເນາະ ບໍ່ແມ່ນບໍ່? ໄດ້ເລືອກເອົາ. ເອົາຂອງເຮົາລະຫ້າຖົງນະ. ຕົວນີ້ກໍແມ່ນບໍ່? ເອີ ແມ່ນ. ຕົວນີ້ກໍຖົງລະ 10. ເອີ ຊື້ເອົາຖົງໜຶ່ງຕົວນະ ໜໍ່ຂາວ. ອັນນີ້ກໍແມ່ນເລີຍເນາະ. ຂອງໃຜ? ຂອງໃຜ? ນີ້ເດ້ ຖົງສຸກອັນນີ້. ອັນນີ້ເທົ່າໃດຈ້ະ? ບໍ່ຈັກເລີຍ. ຈັກ ເຈົ້າ ຊິໄດ້ ເອົາໃສ່ເພິ່ນນີ້ກໍໄດ້. ນີ້ຂອງເຮົາ ອັນນີ້ກໍ ອັນນີ້ລະໃຫ້ເຈົ້າແກງເດີ ນີ້ເດີ. ເອົາຕື່ມອີກຖົງໜຶ່ງ ຖົງນັ້ນແຫຼະ. ເອີ ໃຫ້ເຈົ້າຖົງໜຶ່ງ ເອົາບໍ່? ເອົາຕົວນີ້ ເອົາ. ເອົາໝາກຫຍັງເກາະນະ? ຍອດຫຍັງ? ຍອດຈະໂກບ. ເອີ ອັນວ່າຂຶ້ນໄປເອົາຢູ່ຜາຫັ້ນໃດ໋. ພອຍ ໄປ ໄປຫາບ່າວສະຫວັນ ບ່າວສະຫວັນນະເຂດ. ເອີ ໄປຫາບ່າວສະຫວັນນະເຂດ. ບ້ານນອກກໍໄດ້ລະຫວາ? ບ້ານນອກກໍໄດ້. ມາ ມາ ງາມໆ. ໜໍ່ໄມ້ອອກຫຼາຍເນາະ ຊ່ວງນີ້ເນາະ. ຜູ້ສາວ ມີແຕ່ຜູ້ສາວ. ອັນນີ້ຜູ້ສາວນ້ອຍແມ່ນບໍ່? ວ່າໄດ້ ຈົບດີຢູ່. ເຈົ້າ ຕົກປາແລ້ວບໍ່ພອຍ? ຕົກແລ້ວ ຕົກແລ້ວ ຮ້ອຍ. ເອີ ມີແຕ່ຜູ້ສາວໃຫຍ່ມານີ້ ແຕ່ນ້ອຍກໍເຍີະ. ດຽວໄປກ່ອນເດີ ໄປກ່ອນ. ສາວໃຫຍ່ ນ້ອງບໍ່ມີໜໍ່ໄມ້ ເສັງແລ້ວບໍ່? ຍັງ ຍັງບໍ່ເສັງ. ເອົາ ມໍຫຍັງ? ມໍ 4 ເອົາ ມໍ 4. ເອົ້າ ຄືຍັງບໍ່ເສັງຢູ່? ອັນ ວັນທີ 13. ໂອ້ ກໍຈົນເສັງແລ້ວລະຢູ່ນາກາຍ. ຍ່າໄປກ່ອນເດີ ໄປກ່ອນເບິດທຸກຄົນ ໄປສະຫວັນນະເຂດ. ບໍ່ມີໃຜຢາກໄປນຳບໍ່ເນາະ? ບໍ່ໃຫ້ຈ່າຍເງິນ ຄັນໄປນຳນີ້. ໂອ້ຍ ຕົກໃຈ ຕົກໃຈທັງຂຸມ. ໄປ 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 ໄປສະຫວັນນະເຂດກັນ. ແຕ່ວ່າກ່ອນຊິໄປ ດຽວເຮົາໄປແວະບ່າວຕ້ອມສາວຈ່ອຍກ່ອນ. ໂອ້ ໜໍ່ໄມ້ອອກຫຼາຍເລີຍເນາະ. ອອກຫຼາຍ ຖົງ 10,000 ແຕ່ເກົ່າແພງຢູ່ເດ້. ເອີ ມັນອອກຫຼາຍແລ້ວ. ບາຍ ດຽວເຮົາໄປນີ້ກ່ອນ ເຮົາເຂົ້າໄປຫາບ່າວຕ້ອມກ່ອນ ກ່ອນທີ່ຈະເດີນທາງກໍໄດ້. ອຶບອາບ ອຶບອາບ ອຶບອາບ. ຍັງບໍ່ຮອດຍາມອັນເພິ່ນຕຶກກະດຸງເນາະ. ຈັກໜ້ອຍ ເອີຍ ກາຍແລ້ວເດ້ ເດືອນ 6 ແລ້ວ. ບໍ່ ໂອ້ ນ້ຳບໍ່ຂຶ້ນ ເຂົາເຮັດນາພຸ້ນບໍ່? ປີກາຍ ປີກ່ອນນີ້ນ້ຳມັນຖ້ວມ ມັນນ້ຳຂຶ້ນ ນ້ຳບໍ່ຫຼາຍຕິປີນີ້. ໂອ້ ກາໃຫຍ່ເລີຍໄດ໋ນີ້ ພີ່ນ້ອງເອີຍ ການີ້ຂຽວແລ້ວເດ້ນີ້. ງາມ ງາມເລີຍເດ້ ກາງາມແລ້ວ. ໄປເບິ່ງບ່າວຕ້ອມກ່ອນ ພີ່ນ້ອງເອີຍ ຢູ່ຢູ່ບໍ່? ເພິ່ນເວົ້າວ່າຊິຖ້າເອົາອີ່ຫຍັງ ເອົາຕູ້ຈອດເພິ່ນ ຢູ່ຢູ່ບໍ່? ລົດກໍຢູ່ຢູ່ເດ້. ບ່າວຕ້ອມເອີຍ ບ່າວຕ້ອມ. ໂອ້ ແມງກະເບືອ ຜີເສື້ອ ແມງກະເບືອກຳລັງບິນເວີ່ນເລີຍ. ໂອ້ ເພິ່ນຕຽມເຮັດຫຍັງນໍນີ້? ບ່າວຕ້ອມ ຢູ່ໃສ? ຈັກແມ່ນຢູ່ໃສ? ເອີ້ນບໍ່ໄດ້ຍິນເລີຍ. ປ້າ ຜີເສື້ອຫຼາຍແທ້ ແມງກະເບືອຫຼາຍແຮງ ແມງກະເບືອ. ຈັກຄືມິດຢູ່ ແຕ່ວ່າລົດກໍຢູ່ຢູ່ເດ້ ລົດກໍຢູ່ຢູ່. ໂອ້ ການີ້ກໍງາມຄັກແທ້ ພີ້ ເລີ່ມເຍີະລະ ງາມແຮງ. ເອີ ເປັນຕາຢາກຖ່າຍຮູບເລີຍເນາະ. ເບິ່ງບັນຍາກາດນີ້ ໂອ້ ຄັກແຮງ ບໍ່ ຄັກໆໆໆ ຄັກແຮງ. ເບິ່ງດູສາຍຊາດ ຕອນນັ້ນຂ້ອຍຢູ່ນີ້ ຢູ່ນີ້ບໍ່ ມາເບິ່ງຊິ. ໂອ້ ເພິ່ນເອົາໄວ້ແລ້ວຕິນີ້ ເພິ່ນເອົາໄວ້ແລ້ວ ແບັດເຕີຣີ ແບັດເຕີຣີບໍ່ຕຽງ ເພາະວ່າໄປນຳກັນມື້ນັ້ນພີ່ນ້ອງເອີຍ ໄປເອົາຄົນເຈັບໄປມື້ກ່ອນຫັ້ນ ລືມແບັດເຕີຣີ. ຢູ່ຢູ່ບໍ່? ມື້ໃຜນອນນະຄະ? ນອນຫວາ? ມື້ໃຜນອນ? ແມ່ນແຫຼະ ພະເອກ ພະເອກນອນ ເປັນໄດງິບ ຖ້າ ກໍດຽວວ່າບໍ່ແມ່ນ ປໍ ຄືເທ່ແທ້ ເປັນໃຜຕັດໃຫ້ເຈົ້າ? ບ້ານນາຄຳ ບ້ານນາຄຳ. ໂອ້ ບ່ອນຮ້ານ ເອົາມີດຕັດ ຕັດເອົາບໍ່? ໂອ້ 15,000 15,000 ເດັກນ້ອຍ 10 ຜູ້ໃຫຍ່ 15. ໂອ້ ຄັກ ຄັກຂະໜາດເລີຍ ເທ່ມາກ. ໃສ່ອັນແບັດເຕີຣີຂ້ອຍ ນີ້ໆໆ ຊິມາເບິ່ງ ເບິ່ງຊົງຜົມບ່າວຕ້ອມກ່ອນ. ໂອ້ ຄັກແຮງ ຊົງຜົມບ້ານນາຄຳ. ເລື່ອງອຸປະກອນ ມັນຍັງໃຊ້ໄດ້ຢູ່ບໍ່ນີ້ ບ່າວຕ້ອມ? ໃຊ້ໄດ້ຢູ່. ໂອ້ ເດ້ ມີອີ່ຫຍັງອີກກໍ ບ່ອນອັນຕັດອີກໄດ໋ ອັນຕັດອີກ. ໃບມັນນະ ມັນແຕກແຕ່ດົນຫວາ? ແມ່ນໆ ແຕກຢູ່ນັ້ນລະ. ໃບແຕກຢູ່ນັ້ນລະ ແຕກຢູ່ມື້ນີ້ໄປເຮັດລະ. ເອົ້າ ຄືບໍ່ໃຫ້ບ່າວສຸກປ່ຽນໃຫ້? ແຕກແບບໃບຕັດມັນ. ດຽວເອົາລົງໃຫ້ລາວກັນ. ໂອ້ ແມ່ກະເບືອນີ້ຄັກແທ້. ສາວຈ້ອຍໄປໃສເກາະ? ໄປສວນບໍ່? ໄປສວນເນາະ. ເຄື່ອງມືເພິ່ນນີ້ ຖ້າຄົນບໍ່ຮູ້ໃຈໃຊ້ບໍ່ໄດ້ເດ້ ໃຊ້ບໍ່ໄດ້. ບ່ອນນັ້ນກະແຈເລື່ອນນະມາ ເຂົາບໍ່ຢູ່ນຳ ວ່າຊິຢືມນຳຈານພົນໄຊ ວ່າຊິໃກ້ເຈົ້າທີ່ສຸດ. ເຮັດເອົາ ເຮັດລັອກອັນບ່ອນຫົກລັອກ ບ່ອນຄືເຂົາເຮັດຫັ້ນນະ ໃຊ້ປັນຍາປະດິດ. ແມ່ນໆ ເຄີຍເຫັນເຂົາເຮັດເອົາໂສ້ນີ້ນະ ໂສ້ນຳ ຫຼາຍໆສ້າງ. ມັນເປັນຫຍັງ ມັນດົນເນາະ ແມ່ນບໍ່? ແມ່ນ ເນາະ ປະມານນີ້ ພໍດີຢູ່ນີ້ ມັນຊິໄປ ມັນດົນແລ້ວມັນແລະບໍ່ອອກ. ໂອ້ ແມ່ນ ມັນເປັນນັອດໃຫຍ່. ມື້ນີ້ເຮົາຕ້ອງແບບ ກະແຈບໍ່ມີ ກະແຈບໍ່ມີ ບໍ່ມີກະແຈ. ສາວຈ້ອຍໄປໃສລະ? ໄປນາ ໄປສວນລະມັ້ງວັນນີ້. ແລ້ວມີແຕ່ຄັນຊາວບ້ານຜູ້ໃດຊິໄປພຸ້ນຫັ້ນນະ ມີແຕ່ເຮົານັດກັນຕ່າງຫາກເອົາ ນັດກັນຕ່າງຫາກ ເພາະວ່າອັນນີ້ເດັກນ້ອຍເຂົາຢາກໄປຫຼິ້ນແດ່ ຊິຫຍຸ້ງຍາກນີ້ ເຮົາໄປແຕ່ວຽກນັ້ນມັນກໍສະບາຍກວ່ານະ. ເພາະວ່າມັນອັນນີ້ດີເນາະ ດຽວມື້ຮອດມື້ແລ້ວຊິອັນນັ້ນຫາຍ ເພາະວ່າມັນຊິເຮັດຊອງ ເຮັດການຢູ່. ແມ່ນ ວັນ 13 ຄ່ຳ ມື້ນີ້ 7 ໜ້າຈະ 7 ໃສ 7 ຄ່ຳ ສາມ ແມ່ນບໍ່? 7 ຕິ ສາມ ອີກອາທິດໜຶ່ງ ອີກອາທິດໜຶ່ງ ຕິງລໍລົດແຕັກນີ້ແຕັກ. ໄປ ດຽວເຮົາໄປກ່ອນເດີ ມັນໄປຮອດສະຫວັນພຸ້ນ ຢ້ານມັນ ດີແວະເອົາເຄື່ອງໄມ້ເຄື່ອງມືເພິ່ນໄປຊ່ອຍບ່າວສຸກ ບ່າວສຸກກະ ກຳລັງເຮັດຕິດປະຕູໄດ້ອັນບານໜຶ່ງລະ ໃຫ້ພວກວຽດໄປເຮັດໃຫ້. ໄປເຮັດຕໍ່ຢູ່ເດີ ໃນດຽວນີ້ກໍ ແລ້ວວຽກແລ້ວງານກ່ອນ. ອັນນີ້ກໍລະດູນາອີກ ຍາມເຮັດນາ. ຈັກໜ້ອຍວ່າຊື້ນ້ຳມັນມາກໍຊື້ມາໃຫ້ພໍ່ເຖົ້າໄຖນາໄດ້ ບໍ່ແມ່ນຊື້ມາໄຖນາໃຫ້ພໍ່ເຖົ້າເດ້. ໃຊ່ ມາເຮັດເອງລະ ບໍ່ ຮື້ເອງ ເຮັດເອງ ສ້ອມເອງແລ້ວ. ບອກແລ້ວວ່າ ຕົວນີ້ແມ່ນຫຍັງຕົວນີ້? ນ້ຳມັນອັນເກຍ. 5 ປີບໍ່ເຄີຍປ່ຽນເນາະ. ລົດໄຖອະໄດ ມີແຕ່ໃຊ້ງານ ໃຊ້ງານຢ່າງດຽວ ອີ່ຫຍັງກໍເສຍກໍຖ້າ. ຄັນຂ້ອຍຈະໄປໃຊ້ງານຍາມໃດ ຂ້ອຍຕ້ອງແປງເອງ ແປງຕະຫຼອດ. ຄັນແປງ ແປງແລ້ວກໍເຂົາເຈົ້າກໍໄດ້ໃຊ້ນຳເນາະ. ແມ່ນ ລົດມູນເດ້. ໂທລະສັບບໍ່? ໄປ ໃຊ້ເຮົາໄປກ່ອນເດີ ບໍ່ຕ້ອງເດີ ໄປ ເຮົາໄປກ່ອນ. ຈັກໜ້ອຍບັດເວລາຮອດອັນຍາມນານີ້ກໍງາມແລ້ວແຖວນີ້ນະ. ທີ່ດິນຕອນນີ້ເຂົາເຈົ້າຊິຂາຍ ຕົວນີ້ຮອດພຸ້ນນະ 300,000. ແມ່ນ ດິນຕອນນີ້ຮອດເສົາໄຟຕົວນີ້ ໂອ້ 300,000 ບາດ. ແຕ່ຄັນແບ່ງເປັນລັອກ ລັອກລະແສນນີ້ກັນເນາະ ຍາວໄປຮອດພຸ້ນອີກເດ້. ສົນໃຈບໍ່? ສົນໃຈມາຢູ່ພີ້ບໍ່? ບໍ່ມີເງິນຊື້ ມີເງິນຊື້. ໄປ ເຈົ້າເຮົາເດີນທາງ.